ກະຊວງການຕ່າງປະເທດແຈ້ງເລື່ອງຍື່ນຮ້ອງຂໍວີຊາເຂົ້າສະຫະລັດ. ກະຊວງການຕ່າງປະເທດອອກແຈ້ງການເຖິງປະຊາຊົນລາວບັນດາເຜົ່າ ເພື່ອຊາບ ແລະ ພິຈາລະນາຫຼີກລ່ຽງການຍື່ນຄຳຮ້ອງຂໍວີຊາ ເພື່ອເດີນທາງເຂົ້າປະເທດສະຫະລັດອາເມລິກາ ພາຍຫຼັງທີ່ ສປປ ລາວ ເປັນໜຶ່ງໃນ 75 ປະເທດ ຖືກໂຈະການອອກວີຊາເຂົ້າສະຫະລັດ ໂດຍເລີ່ມປະຕິບັດແຕ່ວັນທີ 21 ມັງກອນເປັນຕົ້ນໄປ. ຕາມແຈ້ງການຂອງກະຊວງການຕ່າງປະເທດລະບຸວ່າ, ອີງຕາມການແຈ້ງຂ່າວຜ່ານເວັບໄຊຂອງກະຊວງການຕ່າງປະເທດສະຫະລັດອາເມລິກາ, ການຈັດຕັ້ງປະຕິບັດມາດຕະການເພື່ອໂຈະການອອກວີຊາເຂົ້າເມືອງທຸກປະເພດຂອງສະຫະລັດອາເມລິກາຕໍ່ 75 ປະເທດ, ລວມທັງ ສປປ ລາວ ຈະມີຜົນບັງຄັບໃຊ້ນັບແຕ່ວັນທີ 21 ມັງກອນ 2026 ນີ້ເປັນຕົ້ນໄປ. ດັ່ງນັ້ນ, ກະຊວງການຕ່າງປະເທດແຫ່ງ ສປປ ລາວ ຈຶ່ງແຈ້ງມາຍັງປະຊາຊົນລາວບັນດາເຜົ່າ ເພື່ອຊາບ ແລະ ພິຈາລະນາຫຼີກລ່ຽງການຍື່ນຄຳຮ້ອງຂໍວີຊາ ເພື່ອເດີນທາງເຂົ້າປະເທດສະຫະລັດອາເມລິກາໃນໄລຍະດັ່ງກ່າວ, ເນື່ອງຈາກວ່າການສະເໜີຂໍວີຊາຈະບໍ່ໄດ້ຮັບການພິຈາລະນາ ແລະ ຈະເສຍຄ່າທຳນຽມໂດຍປາສະຈາກການໄດ້ຮັບວີຊາ. ສຳລັບພົນລະເມືອງລາວທີ່ຖືໜັງສືຜ່ານແດນການທູດ ແລະ ລັດຖະການ, ເຊິ່ງມີຈຸດປະສົງເຂົ້າໄປປະຕິບັດໜ້າທີ່ການທູດທາງການ ຫຼື ເຂົ້າຮ່ວມກອງປະຊຸມສາກົນຕາມການເຊື້ອເຊີນ, ແມ່ນຍັງສາມາດເດີນທາງເຂົ້າປະເທດສະຫະລັດອາເມລິກາໄດ້ຢ່າງເປັນປົກກະຕິ.